ເກືອບຖືກງົວສົດເລີຍ. ຮາຍ ສະບາຍດີ ນີ້ຫາວຊາວໂລກເນາະ. ມື້ນີ້ມາພົບກັບບ່າວຫີນ. ຄືມື້ນີ້ບ່າວຫີນກະໄດ້ອອກມາອັດຄລິບເນາະ ຖ່າຍບັນຍາກາດ ຫຼັງຈາກເບິ່ງລູກເມຍເມື່ອຍຫຼາຍແຫຼະ ແລ້ວກະບໍ່ມີຄລິບ ບໍ່ມີຫຍັງເຮັດແດ່ຫັ້ນແຫຼະ ມັນໜ້າເບື່ອຫຼາຍເນາະ. ບ່າວຫີນກະເລີຍອອກມາຖ່າຍບັນຍາກາດພາຍໃນບ້ານໃຫ້ເບິ່ງເນາະ ວ່າມັນເປັນແນວໃດເນາະ. ຕອນນີ້ກະຍາມແລງແລ້ວແຫຼະເນາະ ກະດຽວຈະຖ່າຍບັນຍາກາດໃຫ້ເບິ່ງເນາະ ວ່າມັນງາມສ່ຳໃດເນາະ. ຢູ່ທາງຫຼັງນີ້ກະເປັນທົ່ງນາເດ້ ເປັນທົ່ງນາ ແລ້ວກະມີອີ່ຫຍັງຫຼາຍໆເດ້. ດຽວຈະຖ່າຍໃຫ້ເບິ່ງແບບລຽວໆເນາະ. ເຂົ້ານາເນາະ ກະກຳລັງໝ່ານເຂົ້າຢູ່ເນາະ ໂຕນີ້ ແຖວນີ້ກຳລັງໝ່ານເຂົ້າຢູ່ ແຕ່ວ່າໂຕນີ້ນີ້ອອກຮວງລະ. ແມ່ນເຂົ້າຢູ່ ແມ່ນເນາະ ອອກຮວງລະ. ແຕ່ບໍ່ແມ່ນນາບ່າວຫີນດອກ ເປັນນາຊາວບ້ານແຖວບ້ານນີ້ນີ້ແຫຼະເນາະ. ແຕ່ບໍ່ຮູ້ວ່າແມ່ນຂອງໃຜ ບໍ່ເຄີຍເຫັນຈັກເທື່ອເນາະ ເພາະວ່າບ່າວຫີນຫາກະມາຢູ່ນຳເມຍຊື່ໆເນາະ ກະບໍ່ແມ່ນວ່າເປັນບ້ານບ່າວຫີນເນາະ. ຕາເວັນຕອນນີ້ກະໃກ້ຈະຕົກແລ້ວເນາະ ແລ້ວກະບັນຍາກາດທ້ອງຟ້າສົດໃສເນາະ ວ່າມັນຮ້ອນຫຼາຍເດ້. ເດືອນ ມີທັງຕາເວັນຢູ່ນີ້ ແລ້ວກະເດືອນຢູ່ນີ້ເນາະ ງາມໆ ເປັນຕາຫົວເດ້ເນາະ. ເຂົ້ານາໂຕນີ້ ຈົ່ງໄວ້ເຄິ່ງກາງເນາະ ເຄິ່ງກາງໂຕນີ້ນີ້ອອກຮວງ ໂຕນີ້ອອກຮວງ ໃກ້ຈະສຸກແລ້ວ ແຕ່ວ່າໄຮ່ນີ້ຍັງ ໄຮ່ນັ້ນຍັງ ອອກແຕ່ໄຮ່ນີ້ ບັນຍາກາດກະງາມໆຊະ ແລ້ວກະມີງົວຢູ່ຂ້າງນາເດ້ ແຄມນາ. ດຽວຈະພາໄປເລາະເບິ່ງກ່ອນເນາະ. ບັນຍາກາດກະງາມ. ຕາເວັນງາມດີເວີຍ ແລ້ວກະມີງົວເນາະ ງົວກິນຫຍ້າ. ເກືອບໂດດ ເກືອບຖືກງົວສົດເລີຍ. ໄປລໍ້ງົວ ໄປລໍ້ງົວເກືອບຊົນລະ. ໜອງນ້ອຍໆແບບນີ້ກໍມີປາເວີຍ ບໍ່ມີກົບ ປາທີ່ນີ້ນະ ບໍ່ ປາຫຼືກົບ. ມີທັງເຮືອນເນາະ ເຮືອນທີ່ເພິ່ນກຳລັງຕັ້ງບໍ່ແລ້ວນະ ເຮືອນເພິ່ນຍັງຕັ້ງບໍ່ແລ້ວເທື່ອເນາະ ແລ້ວກໍມີຫຼາຍໆຫຼັງອ້ອມ ວ່າດິນຕອນນີ້ນີ້ເປັນດິນຈັດສັນແດ່ເນາະ ເປັນດິນນາແດ່ຊີ້ນະ. ແຕ່ອັນນີ້ເພິ່ນກໍປ່ອຍຂາຍແດ່ແຫຼະ ແຕ່ວ່າຍັງບໍ່ທັນມີໃຜເອົາບໍ ຫຼືວ່າແນວໃດ. ຈະພາຍ່າງເລາະເບິ່ງບັນຍາກາດແດ່ເນາະ ເພາະວ່າຫຼາຍມື້ແລ້ວ ບໍ່ໄດ້ເຫັນເດືອນ ບໍ່ເຫັນຕາວັນຊີ້ນະ ເພາະວ່າສາມສີ່ມື້ຜ່ານມາເນາະ ກະນອນໂຮງໝໍເນາະ ນອນເຝົ້າເມຍຢູ່ໂຮງໝໍຊີ້ນະ ນອນເຝົ້າລູກຢູ່ໂຮງໝໍ. ຄືເມື່ອວານກະໄດ້ກັບມາບ້ານ ເມື່ອວານກັບມາບ້ານ ກະເປັນສອງມື້ ມື້ນີ້ກະຮູ້ສຶກວ່າເບື່ອຫຼາຍເນາະ. ມື້ນີ້ກະເລີຍອອກມາຖ່າຍບັນຍາກາດຢູ່ບ້ານນີ້ໃຫ້ເບິ່ງເນາະ. ແລ້ວວັນນີ້ກະຈະເລາະຍືດເສັ້ນຍືດສາຍຫັ້ນນະເນາະ ຍືດເສັ້ນຍືດສາຍຄາຍເບື່ອ ເພາະວ່າດົນບໍ່ໄດ້ເຮັດຄລິບຊີ້ນະເນາະ. ກະຄິດຮອດເນາະ ຄິດຮອດບັນຍາກາດໃນການຈັບກ້ອງອີ່ຫຍັງຫັ້ນນະເນາະ ຈັບກ້ອງຖ່າຍແບບນີ້. ແຕ່ວ່າຈະມີຄົນເບິ່ງ ຫຼື ບໍ່ມີຄົນເບິ່ງ ແຕ່ກະເປັນຄວາມສຸກເນາະ ເພາະວ່າບ່າວຫີນໄດ້ສ້າງເນາະ ໄດ້ສ້າງ ແລ້ວກະໄດ້ເຮັດຊ່ອງນີ້ນີ້ກະ 5-6 ປີແລ້ວເນາະ ກະຖືວ່າຕິດພັນເນາະ ແລ້ວກະມີໃຈມັກຮັກໃນດ້ານນີ້ຊີ້ນະ ກະເລີຍຈະປະກະບໍ່ໄດ້ເນາະ ເພາະວ່າເຮົາມັກໃນດ້ານນີ້ແລ້ວ ກະເລີຍ ຖ້າວ່າເຮົາຢູ່ຊື່ໆນະ ເຮົາຄິດຮອດນະ ຄິດຮອດຄົນທີ່ເຂົ້າມາເບິ່ງເຮົາແດ່ ຫຼືວ່າອີ່ຫຍັງ ຄົນ ຈະມີຄົນຮູ້ຈັກແດ່ຫັ້ນແຫຼະເນາະ ແຕ່ວ່າເຂົາຈະບໍ່ຕິດຕາມຫຍັງກະຢ່ານະ ແຕ່ວ່າບາງຄົນເຂົາກະຖາມຫາເນາະ ກະເລີຍໄດ້ອອກມາເວົ້າແຫຼະ ອາດຈະເວົ້າສັບໄປສັບມາກະອົດເນາະ ຈະບໍ່ສົນຕິດອກ. ແລ້ວຍ່າງອ້ອມໄປໜ້າບ້ານເນາະ ເພິ່ນຍ່າງມາທາງຫຼັງບ້ານ ມັນເປື້ອນ ທາງເຂົ້າມັນເປື້ອນ. ແລ້ວວັນນີ້ຈະຍ່າງເຂົ້າໄປທາງດ້ານໜ້າເນາະ ເພື່ອໃຫ້ມັນບໍ່ເປື້ອນຫັ້ນນະ ແລ້ວກະຊົມບັນຍາກາດໄປນຳ. ຕາເວັນໃກ້ຈະຕົກ. ແລ້ວກະທົ່ງນາເນາະ ເບື້ອງນີ້ງາມເດ້ ວິວທົ່ງນາເນາະ. ໂອເຄແລ້ວເນາະ ຕອນນີ້ກະຈະຍ່າງກັບໄປໜ້າບ້ານແລ້ວແຫຼະ ມັນມືດເດ້ ກະຈະຂໍລາຈົບຄລິບໄປພຽງເທົ່ານີ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ກະແກ້ເບື່ອເລີຍເນາະ ຍ່າງມາເວົ້າໜ້ອຍໜຶ່ງ ອອກມາເວົ້າທັກທາຍເນາະ ທັກທາຍ FC ທັງຫຼາຍ ແຕ່ວ່າຄົນຜູ້ຕິດຕາມ ຫຼື ບໍ່ຕິດຕາມກະຢ່າເນາະ ທີ່ເຂົ້າມາເບິ່ງຊ່ອງນີ້ ກະຢ່າລືມກົດໄລ້ ກົດຕິດຕາມຊ່ອງບ່າວຫີນແດ່ເນາະ ເພື່ອເປັນກຳລັງໃຈໃນການລ້ຽງລູກລ້ຽງເມຍຕໍ່ໄປ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.